ທາງໃດອັນນີ້? ຢູ່ຮົ່ມ ຢູ່ຮົ່ມ ຮົ່ມນີ້. ໂດຍ ສະບາຍດີ. ໂດຍ ສະບາຍດີ. ສະບາຍດີນ້ອງສາວຜູ້ຈົບຜູ້ງາມວ່າຊັ້ນຊະເນາະ. ມື້ນີ້ກໍພາມາຫາເພິ່ນເປັນຄັ້ງແລກ ຫຼືວ່າຄັ້ງທຳອິດ. ກ່ອນອື່ນກໍຂໍອະນຸຍາດຖາມກ່ອນເນາະ ຊື່ແນວໃດນ້ອງຫຼ້າ? ຊື່ເອມมี่. ອາຍຸຈັກປີປັດຈຸບັນ? 18. ໂດຍ ຜ່ານມາເຄີຍສ້າງຄອບຄົວບໍ່? ບໍ່ເຄີຍ. ເຄີຍມີຜູ້ບ່າວບໍ່? ເຄີຍມີ. ເຄີຍມີຢູ່ເນາະ. ໂດຍ. ຄົບກັນໄດ້ດົນບໍ່ນ້ອງຫຼ້າ ກັບຜູ້ບ່າວຜູ້ແຜວ? ບໍ່ ປະມານ 1 ເດືອນ 2 ເດືອນ. ຕັ້ງແຕ່ເປັນສາວມານີ້ເຄີຍມີຜູ້ບ່າວແລ້ວຈັກຄົນ? ປະມານສີ່ຫ້າຄົນ. ໂອ້ ສະເໜ່ແຮງເດ້ນີ້ ມີຜູ້ບ່າວມາແລ້ວສີ່ຫ້າຄົນວ່າຊັ້ນ. ຫາກແຕ່ລະເທື່ອກໍຄືແບບຄົບກັນບໍ່ໄດ້ດົນບໍ່? ໂດຍ. ສ່ວນຫຼາຍ ຫຼືວ່າສ່ວນໃຫຍ່ ໃຜເປັນຄົນບອກເລີກໃຜ? ໜ້າຊິເປັນນ້ອງເອງ. ເຈົ້າບອກເລີກເຂົາເອງ? ໂດຍ. ລຸ້ນໂຕເອງນີ້ບໍ່ນ້ອງຫຼ້າ ຫຼືລຸ້ນໃດຜູ້ບ່າວຫະ? ລຸ້ນໂຕເອງເຈົ້າ. ສາເຫດທີ່ວ່າບອກເລີກນີ້ເປັນຍ້ອນຫຍັງນ້ອງຫຼ້າ? ໜ້າຊິເປັນນຳນິໄສເຂົາ. ເຈົ້າບໍ່ມັກນິໄສເຂົາ? ໂດຍ. ຫາກຈົບກັນໂດຍດີແລ້ວບໍ່ຕອນນີ້ກະ? ໂດຍ. ຈົບກັນແຕ່ດົນແລ້ວບໍ່? ດົນແລ້ວ. ໄດ້ 4-5 ເດືອນ ຮອດບໍ່? ຮອດ. ປັດຈຸບັນນີ້ນ້ອງຫຼ້າເຮັດວຽກເຮັດງານຫຍັງຊະ? ເຮັດວຽກຂາຍເຄື່ອງ. ເປັນແມ່ຄ້າອອນລາຍ ຫຼືວ່າເປີດຮ້ານເລີຍ? ແມ່ຄ້າອອນລາຍ. ຂາຍແບບພວກໃດນ້ອງຫຼ້າ? ພວກເສື້ອຜ້າ. ເສື້ອຜ້າ. ໂດຍ. ໄດ້ຂາຍຢູ່ບໍ່ມື້ໜຶ່ງນີ້? ໄດ້ຂາຍຢູ່. ກໍພໍໄດ້ຂາຍ ຫຼືວ່າຂາຍດີເລີຍແຕ່ລະມື້? ກໍພໍໄດ້ຂາຍ. ບໍ່ໄດ້ແບບວ່າໄລຟ໌ສົດຂາຍຄືເຂົາເຈົ້າບໍ່? ອັນຂາຍແບບໃດ ອະທິບາຍ FC ຟັງແດ່ ຍົກຕົວຢ່າງ. ແບບໂພສຂາຍແບບຊື່ໆນີ້ລະເຈົ້າ. ໂພສຮູບລົງເຟສບຸກອີ່ຫຍັງປະມານນີ້. ໂດຍ. ແລະຄົນເຫັນ ຫຼືວ່າຄົນສັ່ງ ແລະເຮົານະໄປເອົາເຄື່ອງມາອີກເທື່ອໜຶ່ງບໍ? ໂດຍ. ປັດຈຸບັນນ້ອງຫຼ້າອາໄສຢູ່ກັບໃຜຄະ? ອາໄສຢູ່ກັບພໍ່ກັບເອື້ອຍ. ກັບພໍ່ກັບເອື້ອຍ. ໂດຍ. ແມ່ເດ້ຊະນ້ອງຫຼ້າ? ແມ່ຢູ່ໄທເຈົ້າ. ອໍ ແມ່ນະໄປຫາເງິນ ແຕ່ວ່າພໍ່ກັບແມ່ນີ້ກໍຍັງຢູ່ນຳກັນຕິ ຍັງບໍ່ໄດ້ແຍກກັນບໍ? ແຍກແລ້ວເຈົ້າ. ໝາຍເຖິງວ່າປະກັນ? ໂດຍ. ແລະເຈົ້ານະຂຶ້ນຢູ່ກັບພໍ່? ໂດຍ. ຫຼືວ່າຍັງຂຶ້ນຢູ່ກັບພໍ່ກັບແມ່ເບິດສອງຄືເກົ່າ? ກັບພໍ່ກັບແມ່ເບິດສອງ. ເພາະແຕ່ວ່າພໍ່ກັບແມ່ເພິ່ນຕ່າງຄົນຕ່າງໄປແລ້ວເນາະ. ໂດຍ. ເຈົ້າເວົ້າກີ້ນີ້ຢູ່ກັບໃຜ ກໍຢູ່ກັບເອື້ອຍບໍ? ໂດຍ. ກັບພໍ່ ສາມຄົນ. ໂດຍ. ມີອ້າຍນ້ອງຈັກຄົນອັນເຈົ້າ? ມີເອື້ອຍຄົນໜຶ່ງ ມີນ້ອງຄົນໜຶ່ງ ແລ້ວກໍເຈົ້າ. ໂດຍ. ອັນລວມທັງເບິດຫາເປັນສາມບໍ? ໂດຍ. ຍິງເບິດເລີຍ? ແມ່ນ. ປາດ ຍິງເບິດສາມຄົນເດ້ທຸກຄົນເອີຍເນາະ. ປັດຈຸບັນກໍຢູ່ນຳກັນເບິດເລີຍ ຍັງບໍ່ທັນມີໃຜສ້າງຄອບຄົວບໍ? ໂດຍ. ຄືນ້ອງຫຼ້າເປີດໃຈມື້ນີ້ເນາະ ມີສະເປັກຜູ້ຊາຍທີ່ວ່າຕັ້ງໄວ້ຢູ່ບໍ່? ມັກຜູ້ຊາຍແບບໃດ? ໄດ້ເບິດ. ໄດ້ເບິດ. ໂດຍ. ສູງ ຫຼືວ່າເຕ້ຍ ຫຼືວ່າຂາວດຳນີ້ໄດ້ອີ່ຫຼີບໍ? ໂດຍ. ບັດໂຕຂອງນ້ອງຫຼ້າເອງເດສະ ສູງເທົ່າໃດ? ສູງ 167 ເຈົ້າ. ປາ ໂດຍ ນ້ຳໜັກນີ້ເດສະ? ຈື່ບໍ່? 50 ປາຍຢູ່. ຮອດບໍ່? ເບິ່ງນ້ອງຄືວ່າຜອມຫັ້ນນະ ຮອດພຸ້ນເສີຍ. ອາດຈະເປັນຍ້ອນວ່າເພິ່ນສູງ ແລະເບິ່ງນະເພິ່ນຄືຜອມເນາະ ຫາກນ້ຳໜັກນີ້ຮອດພຸ້ນແລ້ວ. ໂດຍ ເກືອບຫຸ່ນນາງແບບເນາະ. ເປັນແນວໃດ? ອາຍບໍ່ ຫຼືແນວໃດ? ອາຍ. ຄວາມຮູ້ສຶກນີ້ເປັນແນວໃດ? ຕື່ນເຕັ້ນບໍ່ຕອນນີ້ ຫຼືວ່າຊິວໆ? ຕື່ນເຕັ້ນ. ໂດຍ. ຄືເຮົາເຫັນຄລິບບໍ່ນ້ອງຫຼ້າ ຫຼືວ່າໝູ່ຄູ່ແນະນຳມາຈັ່ງມາເປີດໃຈ? ໝູ່ຄູ່ແນະນຳມາ. ເປີດໃຈນີ້ ເປີດໃຈຫາຄົນຄຸຍບໍ່ ຫຼືວ່າຫາຄູ່ຊີວິດ? ຫາຄົນຄຸຍ. ຄຸຍປະມານຈັກປີຈັ່ງຊິພ້ອມສ້າງຄອບຄົວ? ອັນ ບໍ່ຮູ້ຄືກັນ. ຍັງບອກບໍ່ໄດ້ບໍ? ໂດຍ. ບາງທີອາດຈະໄວ ບາງທີອາດຈະຊ້າ ອັນນີ້ຍັງບໍ່ຮູ້ເລີຍ. ຜູ້ຊາຍອາຍຸປະມານເທົ່າໃດຈ້ະ ທີ່ວ່ານ້ອງຢາກຄຸຍກັບເພິ່ນ? ປະມານ 30 ປາຍຂຶ້ນໄປ. ຮອດຈັກປີ 30? 60 ບໍ ຫຼືວ່າ 50? 50 60 ນີ້ກໍໄດ້. ຄຸຍໄດ້ເນາະ. ຄັນວ່າເພິ່ນຢາກມາທ່ຽວມາຫຼິ້ນເດ້ນ້ອງຫຼ້າ ໃຫ້ມາຢູ່ບໍ່? ອັນນີ້ກະບໍ່ຮູ້. ຖາມເຈົ້າເອງຫັ້ນແຫຼະ. ສົມມຸດວ່າເພິ່ນຊິມາຫາເຈົ້າ ເຈົ້າຊິໃຫ້ມາບໍ່? ໃຫ້ມາ. ຕ້ອງນັດກ່ອນບໍ່ ຫຼືວ່າມາແບບເອື້ອຍພາມາແບບເຊີໄພຣສ໌ກໍໄດ້? ນັດກ່ອນ. ແຕ່ລະມື້ນີ້ເຮັດຫຍັງແດ່ນ້ອງລັດ? ລອງເວົ້າໃຫ້ FC ຟັງແດ່. ແຕ່ລະມື້ນີ້ຕື່ນເຊົ້າມາໜຶ້ງເຂົ້າເນາະ ລ້າງຖ້ວຍ ລ້າງຖ້ວຍແລ້ວກໍໄປເຮັດວຽກ. ໄປເຮັດວຽກ. ມີວຽກເສີມບໍ? ໂດຍ. ນອກຈາກຂາຍເຄື່ອງແລ້ວເຮັດວຽກຫຍັງອີກນ້ອງລັດ? ເຮັດວຽກຂາຍເຄື່ອງຄືກັນ. ອໍ ໝາຍເຖິງວ່າເຮັດວຽກຂາຍເຄື່ອງນີ້. ໂດຍ. ເຮັດວຽກເຮືອນວຽກຊານແລ້ວກໍໄປຕໍ່ເລື່ອງຂາຍຄົງຂາຍເຄື່ອງບາດນີ້. ໂດຍ. ຄືເຮົາອອກມາເປີດໃຈນີ້ ເຖົ້າພໍ່ເຖົ້າແມ່ເພິ່ນບໍ່ໄດ້ວ່າແນວໃດບໍ່? ເພິ່ນບໍ່ໄດ້ຮ້າຍບໍ? ຄັນເຮົາຊິມີແຟນນີ້ເດຊະ ເພິ່ນຊິບໍ່ວ່າແນວໃດຕິ? ບໍ່ວ່າເຈົ້າ. ແລະການເລືອກຄູ່ນີ້ເດຊະ ເຮົາເລືອກເອງບໍ່ ຫຼືວ່າໃຫ້ພໍ່ກັບແມ່ເພິ່ນສະແກນໃຫ້ເຮົາ? ເລືອກເອງ. ຄັນເຮົາມັກແຫຼະ ແລ້ວບໍ? ໂດຍ. ອໍ ຖ້າມີ FC ເນາະ ເພິ່ນຢາກຊວນນ້ອງໄປຫຼິ້ນຢູ່ຝັ່ງໄທ ຫຼືວ່າໄກກວ່າບ້ານເຮົານີ້ນະ ນ້ອງຫຼ້າສະດວກບໍ່ ຫຼືວ່າໄປໄດ້ບໍ່? ໜ້າຊິໄປບໍ່ໄດ້. ເປັນຫຍັງ? ພໍ່ແມ່ບໍ່ໃຫ້ໄປ ມັນໄກ. ຄັນວ່າເພິ່ນມາຫາ ຫຼືວ່າມາຫຼິ້ນແຖວໃກ້ໆບ້ານນີ້ໄດ້ຢູ່ບໍ່? ໂດຍ. ຕັ້ງແຕ່ເປັນສາວ ຫຼືວ່າໃຫຍ່ຮອດປັດຈຸບັນນີ້ນະ ເຄີຍໄປຝັ່ງໄທບໍ່? ບໍ່ເຄີຍ. ເຄີຍໄປຫຼິ້ນໄກສຸດຮອດໃສຊະນ້ອງຫຼ້າ? ຢູ່ຈຳປາສັກ. ນີ້ກໍໄກຢູ່ເດ້ນີ້. ໄປກັບໃຜຊະຕອນນີ້? ໄປກັບ ອັນ ພໍ່ແມ່. ພໍ່ແມ່ເພິ່ນພາໄປ ຈັ່ງວ່າຈັ່ງໄດ້ໄປເນາະ. ໂດຍ. ຄັນວ່າໄປໂດຍທີ່ບໍ່ມີພໍ່ແມ່ນະ ເພິ່ນອາດຈະບໍ່ສະບາຍໃຈບໍ? ໂດຍ. ແລ້ວກໍກາຍເປັນວ່າເພິ່ນນະບໍ່ໃຫ້ໄປ ເພາະວ່າເປັນຫ່ວງລູກສາວ ແຕ່ບໍ່ໄດ້ຫວງຕິເນາະ ບໍ່ໄດ້ຫວງເນາະ. ໂດຍ. ເປັນຫ່ວງຊື່ໆ ແຕ່ບໍ່ໄດ້ເຖິງຂັ້ນວ່າຊິຫວງ ບໍ່ໃຫ້ມີຜູ້ບອກຜູ້ບ່າວບໍ? ໂດຍ. ຄັນວ່າຄຸຍກັນໄປແຫຼະ ເພິ່ນຢາກມາຫາຮອດເຮືອນຈັ່ງຊີ້ນະ ກະຊິອະນຸຍາດໃຊ່ບໍ່? ຄິດວ່າ ອັນ ມາເບິ່ງເຮືອນເບິ່ງຊານໄດ້ບໍ່? ໜ້າຊິໄດ້. ປົກກະຕິແລ້ວເປັນຄົນປະມານໃດ? ຂີ້ອາຍບໍ່ ຫຼືວ່າເວົ້າຫຼາຍຢູ່? ເປັນຄົນຂີ້ອາຍ. ສົມມຸດວ່າບໍ່ມີກ້ອງອະ ຢູ່ຫຼັງກ້ອງຈັ່ງຊີ້ນະ ກັບໝູ່ກັບຄູ່ເວົ້າຫຼາຍຢູ່ບໍ່? ເວົ້າຫຼາຍ ເວົ້າຫຼາຍກັບຄົນທີ່ສະໜິດ. ຄັນແບບວ່າດົນໆເຫັນໜ້າເທື່ອ ຫຼືວ່າເຄີຍເຫັນໜ້າກັນຄັ້ງແລກນີ້ ຊິເວົ້າໜ້ອຍຊີ້ບໍ່? ໂດຍ. ຄັນວ່າສະໜິດເດີ ບາດນີ້ເນາະ ເວົ້າຫຼາຍເລີຍເນາະ. ມັກໄປຫຼິ້ນໄປທ່ຽວຢູ່ບໍ່ນ້ອງຫຼ້າກະ? ແບບວ່າໄປຫຼິ້ນກາງຄ່ຳກາງຄືນ ປາຕົງປາຕີ້ຈັ່ງຊີ້ນະ? ບໍ່ຄ່ອຍມັກປານໃດ. ແຕ່ວ່າກິນໄດ້ບໍ່ ຄັນໃຫ້ກິນ? ໄດ້. ບໍ່ໄດ້ຄະລຳເນາະ? ໂດຍ. ມີໂລກປະຈຳໂຕຢູ່ບໍ່ນ້ອງຫຼ້າ? ບໍ່ມີ. ໃນໃຈເດີ ບັດນີ້ເດີ ຄືນ້ອງນີ້ບໍ່ຄ່ອຍມັກໄປຫຼິ້ນໄປທ່ຽວເນາະ ແລະຖ້າວ່າຜູ້ບ່າວເພິ່ນມັກເຮົາ ແຕ່ວ່າເພິ່ນກໍມັກໄປຫຼິ້ນໄປທ່ຽວແດ່ຈັ່ງຊີ້ນະ ນ້ອງຫຼ້າຄິດວ່າຊິຮັບໃນໂຕເພິ່ນໄດ້ບໍ່? ໄດ້ ຮັບໄດ້. ຜູ້ບ່າວມີໜວດມີເຂົານີ້ເດ້ຊະ? ຮັບໄດ້. ສູບຢາ ສູບບຸຫຼີ່? ສູບຢາໜ້າຊິບໍ່ໄດ້ເຈົ້າ ບໍ່ມັກ. ເອີ ບໍ່ມັກປານໃດບໍ? ໂດຍ. ເຮັດແນວໃດບັດນີ້ເນາະ ຜູ້ບ່າວສູບຢາເຮົາ. ຜູ້ບ່າວສູບຢາກໍສ່ວນຫຼາຍກໍມີຄືກັນເນາະ FC ເຮົາກະສູບຢາທຳມະດານີ້ແຫຼະເນາະ ເປັນບຸຫຼີ່ທຳມະດາ ຖືກກິ່ນບໍ່ໄດ້ເລີຍບໍ? ໂດຍ ມັນຂິວ ມັນເໝັນ. ອໍ ຄັນວ່າເພິ່ນມັກເຮົາແຮງເນາະ ເພິ່ນເລີກບໍ່ໄດ້ ແຕ່ວ່າເພິ່ນຜ່ອນລົງຈັ່ງຊີ້ນະ ໃຫ້ໂອກາດໄດ້ບໍ່? ໄດ້. ມັກແລ້ວກໍ ບໍ່ແມ່ນມັກຊະ ເພິ່ນເຄີຍແລ້ວ ເພິ່ນກໍອາດຊິເລີກຍາກແດ່ເນາະ. ຄັນວ່າເພິ່ນຢາກໂທມາຫຼິ້ນນຳເດ້ສະ ໂທມາໄດ້ທາງ ຊ່ອງທາງໃດ? ທາງລາຍເຈົ້າ. ທາງລາຍກັບວອດແອັບ. ແຈກສອງຢ່າງບໍ່? ໂດຍ. ໂທໄດ້ຊ່ວງໃດຫາຊ່ວງໃດ? ໜ້າປະມານເວັ້ນໄລຍະມື້ນະເຈົ້າ. ເວັ້ນໄລຍະມື້ພຸ້ນ? ໂດຍ ບາງທີກໍບໍ່ວ່າງ. ໂອ້ ແບບວ່າສົມມຸດຢາກຄຸຍທຸກມື້ນີ້ ອາດຈະບໍ່ໄດ້ຄຸຍບໍ່ ຄວາມໝາຍນະ? ໂດຍ. ເອົາແລ້ວ ຊ່ວງໃດຊະ ສົມມຸດວ່າມື້ນີ້ເຮົາສະດວກເນາະ ຊ່ວງໃດທີ່ວ່າເຮົາສະດວກຄຸຍກັບເພິ່ນ ເປັນຊ່ວງແລງບໍ່ ຊ່ວງເຊົ້າ ຊ່ວງທ່ຽງນະ? ຊ່ວງທ່ຽງນີ້ພໍສະດວກຢູ່. ຄັນວ່າເພິ່ນໂທມາວິດີໂອຄໍເນາະ ນ້ອງຫຼ້າກໍຄິດວ່າຈະເປີດກ້ອງໃຫ້ເພິ່ນເຫັນໜ້າເຫັນຕາໄດ້ບໍ່? ໄດ້. ບາງຄົນເພິ່ນກໍຢາກເຊັກວ່ານ້ອງຫຼ້າເປັນຕົວຈິງຫຼືຕົວປອມ ກໍຢາກໂທມາເຫັນໜ້າເຫັນຕາ ຫຼືວ່າມາຟັງສຽງຫັ້ນແຫຼະ. ບໍ່ມີຫຍັງດອກ. ກະຊິເວົ້າຫຼາຍຢູ່ບໍ່ ຄິດວ່າເພິ່ນແຊັດມາ ຫຼືວ່າໂທມາກະ? ກະໜ້າຊິບໍ່ຫຼາຍ ເພາະໜ້າບໍ່ລຶ້ງເຈົ້າ. ຢ່າວ່າຖາມຄຳຕອບຄຳ. ເອີ ເພິ່ນເປັນຄົນແບບວ່າ ຊິວ່າໃດ ນ້ອຍແດ່ ແລ້ວກະອາຍແດ່ຫັ້ນແຫຼະເນາະ. ຜູ້ຊາຍທີ່ຊິເຂົ້າມານີ້ກໍຕ້ອງເປັນຄົນທີ່ວ່າເວົ້າຫຼາຍແດ່ຈັກໜ້ອຍ ຊວນເວົ້າ ຊວນຄຸຍ ຈັ່ງຊິໄດ້ຍິນສຽງບໍ່? ໂດຍ. ຮະ? ໂອເຄ ກໍຄຸຍຕໍ່ເນາະທຸກຄົນ. ຄືອັນນີ້ອອກມານາເຈົ້າຂອງບໍ່ນ້ອງຫຼ້ານີ້? ນາອ້າຍ. ເຮືອນນ້ອງຫຼ້ານີ້ຈາກນານີ້ໄປນີ້ໄກບໍ່? ກະໄກຢູ່ເຈົ້າ ອັນນີ້ຄົນລະບ້ານ. ໂອ້ ຄົນລະບ້ານເລີຍ. ໂດຍ. ລອຍກະທົງກີ້ນີ້ໄດ້ສຳໄປລອຍຢູ່ບໍ່? ໄປ. ເອີ ສົມມຸດໄປກາງຄືນຈັ່ງຊີ້ນະ ຕ້ອງຂໍອະນຸຍາດພໍ່ຄັກແນ່ບໍ່? ໂດຍ. ໄປສູງສຸດນີ້ ເທົ່າທີ່ນ້ອງເຄີຍໄປມາຫັ້ນນະ ສູງສຸດນີ້ເພິ່ນໃຫ້ກັບຈັກໂມງ? ປະມານ 1 ໂມງລະເຈົ້າ. ກໍບໍ່ເຖິງຂັ້ນວ່າຈະຕາມໃຈເລີຍບໍ່? ໂດຍ. ກໍມີແບບວ່າກົດລະບຽບຂອງພໍ່ຢູ່ວ່າຕ້ອງກັບປະມານນັ້ນປະມານນີ້. ແລະຖານະຄອບຄົວນີ້ເດ ເປັນປະມານໃດ? ລ່ຳລວຍ ປານກາງ ທຸກຍາກ? ປານກາງ. ເຂົ້ານ້ຳຊຳປານີ້ເຮັດບໍ່ແຕ່ລະປີ? ໂດຍ ໄປໂລດ. ເຂົ້ານ້ຳຊຳປາແຕ່ລະປີກໍເຮັດບໍ່? ບໍ່ໄດ້ເຮັດ. ກິນເຂົ້າຢູ່ໃສຊະນ້ອງລະ? ອັນ ຊື້ເອົາ. ຄືຄ່າໃຊ້ຈ່າຍເຈົ້າເອງເນາະ ເດືອນໜຶ່ງນີ້ເບິດເທົ່າໃດ? ປະມານ 2-3 ລ້ານ. ໂອ້ 2-3 ລ້ານ ເປັນເງິນໄທນີ້ກໍຊິຕົກຢູ່ປະມານ 5,000 ບາດເນາະ. ໃຊ້ຈ່າຍຫຼາຍ ສະແດງວ່າມີແບບວ່າແນວຕ້ອງໃຊ້ຕ້ອງຈ່າຍຫຼາຍບໍ່? ໂດຍ. ເຂົ້ານ້ຳຊຳປານີ້ນ້ອງເອງບໍ່ເປັນຄົນຊື້ ຫຼືວ່າພໍ່ເປັນຄົນບໍລິຫານ? ພໍ່ ພໍ່ເປັນຄົນຊື້. ເຮັດຢູ່ເຮັດກິນນີ້ເດຊະ ໃຜເປັນຄົນອັນເຮັດສູ່ພໍ່? ບາງທີກໍເອື້ອຍ ບາງທີກໍຂ້ອຍ. ຄັນໃຫ້ເຮັດເຈົ້າກໍເຮັດເປັນບໍ່? ເປັນ. ສ່ວນຫຼາຍມັກກິນອາຫານປະເພດໃດຢູ່ໃນເຮືອນນ້ອງລະ? ປະເພດພວກແກງເຈົ້າ. ລົດຈັດບໍ່ ຫຼືວ່າລົດຈືດ? ລົດຈັດ. ເອີ ໂອເຄຊະເນາະ ແນວໃດກໍຝາກ FC ເອື້ອຍນຳເນາະ ຄັນວ່າເພິ່ນທັກເຂົ້າມາຄຸຍກັນ ລົບກວນໃຫ້ຕອບເພິ່ນແດ່. ໂດຍ. ຄັນບໍ່ຄຸຍກັນນີ້ບໍ່ຮູ້ເດ້ເນາະວ່າຕົງສະເປັກ ຫຼືວ່າບໍ່ຕົງ ແມ່ນບໍ່? ໂດຍ. ເພາະວ່ານ້ອງເພິ່ນວ່າແນວໃດກໍໄດ້ເດ້ເນາະ ມັນຕ້ອງຂຶ້ນຢູ່ກັບການຄຸຍກັນບາດນີ້. ຫຼືວ່າຫຼັກໆນີ້ມັກຜູ້ຊາຍນິໄສແບບໃດ? ເອົາຕົງໆ ເອົາ ຫຼັກໆໂລດ ມັກແບບໃດນິໄສເພິ່ນນີ້? ເປັນຄົນເອົາໃຈເຈົ້າ. ໜຶ່ງ ເອົາໃຈເກັ່ງ. ໂດຍ. ຫຼືວ່າເອົາໃຈກັນຫັ້ນແຫຼະເນາະ. ໂດຍ. ສອງ ມີບໍ່? ປະມານນີ້ແຫຼະເຈົ້າ ກໍບໍ່ຮູ້ກັບຕົວເອງ. ບໍ່ຮູ້ກັບຕົວເອງເພິ່ນວ່າ. ໂດຍ. ຄັນໂທມາດຸນີ້ກໍຮ້າຍບໍ່? ບໍ່ມັກອີກ ໂທມາດຸກະ? ໂທມາດຸນີ້ກໍບໍ່ຮ້າຍ. ມັກຢູ່ບໍ່ສະ ຜູ້ຊາຍຂີ້ຫຶງຂີ້ຫວງຫຍັງຊີ້ນະ ໄປໃສໃຫ້ບອກ ຄັນບໍ່ໃຫ້ໄປກໍຄືບໍ່ຕ້ອງໄປ ມັກບໍ່? ມັກຢູ່. ເອີຍ ຜ່ານຊະເນາະ. ໜຸ່ມໆປະມານນີ້ ນິໄສປະມານນີ້ກໍຍັງຜ່ານຢູ່ເນາະທຸກຄົນ ເພິ່ນໃຫ້ໂອກາດຄືກັນ. ຈັ່ງພໍຈັ່ງວ່າບໍ່ຮູ້ໃຈຕົວເອງ. ໂດຍ. ຄືແບບວ່າແນວໃດກໍໄດ້ ກໍແນວໃດກໍໄດ້ອີ່ຫຼີເນາະ. ສາມີແຕ່ປະມານນັ້ນແຫຼະ. ສຳລັບຄລິບນີ້ກໍທາງສາວບຸນປຽງກໍຈະໄດ້ຂໍໂຕໂຈະໄວ້ກ່ອນ. ມື້ໜ້າມື້ໃນ ຄັນວ່າ FC ໃຫ້ມາຫາໃໝ່ ເອື້ອຍກໍຊິມາຫາເນາະ. ໂດຍ ສະບາຍດີ. ໂດຍ ສະບາຍດີ.